ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສຸຂູສຸຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເດີເນາະພີ່ນ້ອງ. ທັກທາຍສະບາຍດີບັນຍາກາດຕອນເຊົ້າໆເນາະ ຫຼັງຈາກທີ່ຫ່າງຫາຍໄປເນາະຫຼາຍມື້ ເພາະວ່າຊ່ວງນີ້ບ່າວຈິດກະທຳງານ ກະບໍ່ຄ່ອຍມີເວລາໄດ້ໄປຫາເລາະຖ່າຍຄລິບທາງໃດເນາະ. ເອົາ ມື້ນີ້ບ່າວຈິດຈະມາບອກເລົ່າເນາະພີ່ນ້ອງເອີຍ ບອກເລົ່າຄວາມແຕກຕ່າງລະຫວ່າງການສຶກສາ ການຮຽນຢູ່ຝັ່ງລາວ ແລະ ການຮຽນຢູ່ຝັ່ງໄທ ມັນມີຂໍ້ແຕກຕ່າງກັນແນວໃດເນາະ. ມື້ນີ້ບ່າວຈິດກໍຈະມາເວົ້າບອກເລົ່າຈາກປະສົບການຂອງບ່າວຈິດເອງເນາະ ຫຼັງຈາກທີ່ບ່າວຈິດໄດ້ເຄີຍຮຽນຢູ່ຝັ່ງໄທ ແລ້ວກໍກັບໄປຮຽນຢູ່ຝັ່ງລາວເນາະພີ່ນ້ອງເອີຍ. ມັນມີຄວາມແຕກຕ່າງກັນແນວໃດ? ເປັນຫຍັງບ່າວຈິດຄືບໍ່ເລືອກທີ່ຈະຮຽນຕໍ່ຢູ່ທີ່ຝັ່ງລາວເນາະ ທັງທີ່ມີໂອກາດແລ້ວ? ເປັນຫຍັງຄືເລືອກທີ່ຈະລາອອກ ແລ້ວກະຕັດສິນໃຈມາເຮັດງານຢູ່ທີ່ຝັ່ງໄທເນາະ? ມື້ນີ້ບ່າວຈິດກະຈະມາບອກເລົ່າປະສົບການຂອງບ່າວຈິດເອງເນາະພີ່ນ້ອງເອີຍ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ເອົາ ກໍຕ້ອງບອກກ່ອນເລີຍເນາະວ່າບ່າວຈິດນີ້ເຄີຍຮຽນຢູ່ທີ່ຝັ່ງໄທເນາະພີ່ນ້ອງເອີຍ. ກະຈະມີ FC ຫຼາຍຄົນກະໜ້າຈະຮູ້ດີເນາະ. ອັນນີ້ກໍຄືໃບບຸດປະກາດຂອງບ່າວຈິດນັ້ນເອງ ນີ້ເນາະ. ອັນນີ້ກໍຈະເປັນເກຣດສະເລ່ຍຂອງບ່າວຈິດເນາະ. ອັນນີ້ກໍຈະເປັນເກຣດສະເລ່ຍຈາກໂຮງຮຽນຢູ່ທີ່ຝັ່ງໄທເນາະ. ນີ້ກໍຈະມີຕັ້ງແຕ່ ມ.1 ນີ້ ມ.2 ແລະ ມ.3 ເນາະ. ດຽວມາເບິ່ງກ່ອນເນາະພີ່ນ້ອງເອີຍ ວ່າບ່າວຈິດນີ້ໄດ້ເກຣດສະເລ່ຍເທົ່າໃດເນາະ. ມ.1 ເນາະ ອັນນີ້ກະເກັບໄວ້ເນາະ ນີ້. ອັນນີ້ກະເປັນຄວາມພາກພູມໃຈຂອງບ່າວຈິດ ເພາະວ່າຄັ້ງໜຶ່ງກະເຄີຍແບບມີໂອກາດໄດ້ຮຽນຢູ່ທີ່ຝັ່ງໄທເນາະ. ເກຣດສະເລ່ຍ ມ.1 ເນາະ ບ່າວຈິດໄດ້ຢູ່ທີ່ 3.92 ພີ່ນ້ອງເອີຍ. ປ້າເນາະ ໄດ້ຫຼາຍແຮງ 3.92 ເນາະ. ອັນນີ້ກໍຄືແບບເກຣດສະເລ່ຍ ມ.1 ເນາະພີ່ນ້ອງເອີຍ ນີ້. ໂອ້ໂຫ ໄດ້ມາຈັ່ງໃດເນາະ ບ່າວຈິດກະຍັງງົງຢູ່. ແລ້ວກະເກຣດສະເລ່ຍ ມ.2 ເນາະ ແລະ ນີ້ກໍຄືເກຣດສະເລ່ຍ ມ.2 ເນາະ ມ.2 ຂອງບ່າວຈິດ ພາກຮຽນທີ 2 ໄດ້ຢູ່ທີ່ 3.82 ເນາະ ເກືອບໄດ້ 4 ເຕັມພີ່ນ້ອງເອີຍ 3.82 ເນາະ. ກະຖືວ່າແບບໂອເຄເນາະ ໄດ້ຫຼາຍພໍສົມຄວນ ເກຣດສະເລ່ຍ. ແລະ ປີສຸດທ້າຍເນາະ ປີສຸດທ້າຍ ມ.3 ຂອງບ່າວຈິດ ອັນນີ້ຈົບກ່ອນໂຄວິດຈະມາເນາະພີ່ນ້ອງເອີຍ. ປີສຶກສາ 2562 ເນາະ ອັນນີ້ບ່າວຈິດໄດ້ຢູ່ທີ່ 3.94 ເນາະ ເກຣດສະເລ່ຍ ມ.3. ຄວາມຮູ້ສຶກຂອງບ່າວຈິດເນາະ ທີ່ໄດ້ມາຮຽນຢູ່ຝັ່ງໄທກະຄືເຮົາເປັນຄົນລາວເນາະ ເປັນຄົນລາວທີ່ຫາໂອກາດໄດ້ຍາກທີ່ຈະໄດ້ມາຮຽນຢູ່ທີ່ຝັ່ງໄທ. ບ່າວຈິດກໍເລີຍແບບຕັ້ງໃຈເນາະ ແບບຕັ້ງໃຈຫຼາຍກວ່າຄົນໄທຫຼາຍຄົນເນາະ ເອົາໃຈໃສ່ໃນການຮຽນວ່າຊັ້ນຊະເນາະ. ຫຼັງຈາກທີ່ບ່າວຈິດໄດ້ຮຽນຈົບ ມ.3 ໄປ ບ່າວຈິດກໍໄດ້ກັບໄປຮຽນຢູ່ທີ່ຝັ່ງລາວເນາະ ນີ້ ກັບໄປຮຽນຢູ່ທີ່ຝັ່ງລາວຢູ່ປີໜຶ່ງເນາະ ແລ້ວກໍຕັດສິນໃຈທີ່ຈະມາເຮັດງານຢູ່ຝັ່ງໄທ ເລືອກທີ່ຈະບໍ່ຮຽນຕໍ່. ອັນນີ້ກໍຄືໃບປະກາດ ຫຼືວ່າວຸດການສຶກສາຂອງບ່າວຈິດເນາະ ຢູ່ທີ່ຝັ່ງລາວ. ອັນນີ້ກໍຄືຈົບ ມ.4 ເນາະພີ່ນ້ອງເອີຍ ຈົບ ມ.4 ຢູ່ທີ່ຝັ່ງລາວ ແລ້ວກະເລືອກທີ່ຈະບໍ່ຮຽນຕໍ່ເນາະ. ຕອນນີ້ບ່າວຈິດກໍຈະໄດ້ປຽບແດ່ເນາະ ໄດ້ປຽບເລື່ອງຂອງການຂຽນພາສາລາວໄດ້ ແລ້ວກະຂຽນພາສາໄທໄດ້ນະ ຈະໄດ້ປຽບໃນເລື່ອງຂໍ້ນີ້. ເອົາ ເຂົ້າເລື່ອງກັນເລີຍເນາະພີ່ນ້ອງເອີຍ. ບ່າວຈິດກໍຈະມາເວົ້າຂໍ້ແຕກຕ່າງລະຫວ່າງການຮຽນຢູ່ທີ່ຝັ່ງໄທ ແລະ ຝັ່ງລາວ ມັນມີຂໍ້ແຕກຕ່າງກັນຈັ່ງໃດເນາະ. ຂໍ້ແຕກຕ່າງການຮຽນຢູ່ທີ່ຝັ່ງລາວ ແລະ ຝັ່ງໄທ ກໍຄືສຳລັບຕົວຂອງບ່າວຈິດເອງເນາະ ຖ້າວ່າມັນຜິດພາດປະການໃດ ບ່າວຈິດກໍຕ້ອງຂໍໂທດຂໍອະໄພນຳອີກທີເດີເນາະພີ່ນ້ອງເອີຍ. ບ່າວຈິດຮູ້ສຶກວ່າການຮຽນຢູ່ທີ່ຝັ່ງລາວ ແລະ ຝັ່ງໄທນີ້ ມັນມີຂໍ້ແຕກຕ່າງກັນຫຼາຍເນາະ. ການຮຽນຢູ່ທີ່ຝັ່ງລາວນີ້ ບ່າວຈິດຮູ້ສຶກວ່າມັນມີແຕ່ເສຍກັບເສຍເນາະພີ່ນ້ອງເອີຍ. ເສຍແນວໃດເນາະ? ອັນນີ້ກໍຄືບ່າວຈິດເອົາວຸດນີ້ເນາະ ເອົາວຸດຈາກທີ່ຈົບ ມ.3 ໄປຕໍ່ຢູ່ທີ່ຝັ່ງລາວນີ້ ກໍຄືແບບເສຍເນາະ ເສຍຄ່າ ເຂົາເອີ້ນແນວໃດ ເສຍຄ່າຈ້າງເຂົ້າເນາະພີ່ນ້ອງເອີຍ ຈ້າງເຂົ້າຮຽນຕໍ່ ມ.4 ເບິດໄປ 10,000 ບາດເນາະ ກໍຖືວ່າແພງພໍສົມຄວນພີ່ນ້ອງເອີຍ. ນີ້ເນາະ ບ່າວຈິດກໍເອົານີ້ແຫຼະ ເອົາວຸດເນາະ ເອົາວຸດ ເອົາເກຣດສະເລ່ຍຢູ່ທີ່ຝັ່ງໄທ ເອົາໄປໃຫ້ທາງຝັ່ງລາວເພິ່ນຈັດການເນາະ. ເພິ່ນກະຂໍນຳ 10,000 ເນາະ ເພື່ອຊິໄດ້ເຮັດເຂົ້າລະບົບຢູ່ທາງຝັ່ງລາວ ອີ່ຫຍັງປະມານນີ້ເນາະ ກໍຖືວ່າແພງເຕີບເນາະ ແຕ່ກະຍອມເສຍເນາະ ເພື່ອທີ່ຢາກຮຽນໃນຕອນນັ້ນເນາະ ພີ່ນ້ອງເອີຍ. ແຕ່ການທີ່ຮຽນຢູ່ຝັ່ງໄທນີ້ບໍ່ໄດ້ເສຍອີ່ຫຍັງເລີຍເນາະ ມີແຕ່ໄດ້ກັບໄດ້ເນາະ ພີ່ນ້ອງ ມີແຕ່ໄດ້ຮັບເນາະ. ເປັນຫຍັງເນາະ ຄືວ່າມີແຕ່ໄດ້ຮັບ ໄດ້ຮັບແນວໃດເນາະ? ກໍຄືບ່າວຈິດໄດ້ມາຢູ່ທີ່ປະເທດໄທນີ້ ມານຳພໍ່ແມ່ເນາະ ແລ້ວກະມີທາງເຈ້ຄົນໄທເພິ່ນໄດ້ສົ່ງບ່າວຈິດເຂົ້າຮຽນນະ ສົ່ງເຂົ້າຟຣີເນາະ ບໍ່ໄດ້ເສຍຄ່າອີ່ຫຍັງເນາະ ພີ່ນ້ອງເອີຍ ບໍ່ໄດ້ເສຍຄ່າອີ່ຫຍັງເລີຍ ຢູ່ທີ່ປະເທດໄທ ແບບຮຽນຟຣີມາຕະຫຼອດເນາະ. ນີ້ແຫຼະ ອັນນີ້ກໍຄືຂໍ້ແຕກຕ່າງ ຮຽນຟຣີຈົນຈົບ ມ.3 ເນາະ ຈົນຈົບ ມ.ຕົ້ນຂອງປະເທດໄທ. ນີ້ແຫຼະ ອັນນີ້ກໍຄືຂໍ້ແຕກຕ່າງທີໜຶ່ງ ແລະກະຂໍ້ແຕກຕ່າງທີສອງເນາະ ພີ່ນ້ອງເອີຍ ກໍຄືອຸປະກອນການຮຽນນີ້ເນາະ ຢູ່ຝັ່ງລາວນີ້ເຮົາກໍໄດ້ເສຍເອງເນາະ ບໍ່ວ່າຈະເປັນໜັງສືເນາະ ໜັງສືການຮຽນນີ້ ສະໝຸດປາກກາ ຄ່າເສື້ອຜ້າໜ້າແພນີ້ໄດ້ເສຍເອງເບິດເນາະ ຮັບຜິດຊອບເອງເບິດ. ແຕ່ວ່າຢູ່ທາງຝັ່ງໄທນີ້ ໜັງສືຮຽນເນາະ ໜັງສືຮຽນນີ້ທາງໂຮງຮຽນເພິ່ນນີ້ຈັດການໃຫ້ນີ້ເນາະ. ອັນນີ້ກໍຄືຂໍ້ແຕກຕ່າງ ແລ້ວກະເພິ່ນຈະມີເງິນໃຫ້ເນາະ ມີເງິນຊື້ຊຸດນັກຮຽນເນາະ ແລ້ວກະມີມອບເງິນຄ່າສະໝຸດຄ່າປາກກາໃຫ້ນີ້ນະ ໄດ້ຟຣີເບິດຢູ່ທາງຝັ່ງໄທເນາະ. ແຕ່ວ່າຢູ່ທາງຝັ່ງລາວນີ້ໄດ້ເສຍເອງເບິດທຸກຢ່າງເນາະ ໄດ້ຮັບຜິດຊອບເອງເບິດ. ອັນນີ້ກໍຄືຂໍ້ແຕກຕ່າງເນາະ ໜັງສືຮຽນນີ້ ບ່າວຈິດຄິດວ່ານີ້ມັນບໍ່ຕ້ອງ ໜ້າຈະໄດ້ຊື້ເອງເນາະ ມັນໜ້າຈະເປັນແບບທາງໂຮງຮຽນຈັດໃຫ້ເນາະ ເພາະວ່າຢູ່ທາງຝັ່ງໄທນີ້ ທາງໂຮງຮຽນເພິ່ນຈັດໃຫ້ເນາະ ຖ້າວ່າເຮົາຮຽນຈົບແລ້ວ ເຮົາກໍສົ່ງຄືນທາງໂຮງຮຽນນີ້ນະ ມັນກໍປະມານນີ້ເນາະ. ອັນນີ້ກໍຄືຂໍ້ແຕກຕ່າງຂໍ້ທີສອງເນາະ ແລະຂໍ້ແຕກຕ່າງຂໍ້ຕໍ່ໄປເນາະ ພີ່ນ້ອງເອີຍ ໂຮງຮຽນຢູ່ທາງຝັ່ງລາວນີ້ເພິ່ນຈະບໍ່ມີອາຫານກາງວັນໃຫ້ເນາະ ແຕ່ວ່າຢູ່ທາງຝັ່ງໄທນີ້ເພິ່ນມີອາຫານກາງວັນໃຫ້ ມີໃຫ້ຟຣີເນາະ. ອັນນີ້ກໍຄືແບບຂໍ້ແຕກຕ່າງ ແລ້ວກໍມີຂໍ້ແຕກຕ່າງອີກຫຼາຍຢ່າງຫຼາຍແນວທີ່ມັນບໍ່ຄືກັນເນາະ. ບ່າວຈິດກໍຂໍຍົກຕົວຢ່າງເອົາໄວ້ພຽງສ່ຳນີ້ກ່ອນເນາະ ມາເວົ້າມາເລົ່າສູ່ FC ຟັງພຽງສ່ຳນີ້ກ່ອນ. ແລະເປັນຫຍັງບ່າວຈິດຄືບໍ່ເລືອກທີ່ຈະຮຽນຕໍ່ຢູ່ທີ່ຝັ່ງລາວ ທັງທີ່ມີໂອກາດໄດ້ເຂົ້າໄປຢູ່ໃນລະບົບການຮຽນຢູ່ທາງຝັ່ງລາວແລ້ວເນາະ ກະເສຍເງິນໄປກະຫຼາຍແລ້ວ ກະຄືແບບເລືອກທີ່ຈະບໍ່ຮຽນຕໍ່. ເປັນຫຍັງຄືຕັດສິນໃຈລາອອກ ແລ້ວກະມາທຳງານຢູ່ທີ່ຝັ່ງໄທເນາະ ພີ່ນ້ອງເອີຍ? ສາເຫດທີ່ບ່າວຈິດໄດ້ເລືອກທີ່ຈະລາອອກຈາກໂຮງຮຽນຢູ່ທີ່ຝັ່ງລາວເນາະ ບ່າວຈິດຄິດວ່າຮຽນໄປມັນກະມີແຕ່ເສຍກັບເສຍ ມັນບໍ່ໄດ້ຫຍັງເນາະ ມັນບໍ່ໄດ້ຫຍັງ ພີ່ນ້ອງເອີຍ. ຖ້າວ່າຮຽນຈົບອອກມາແລ້ວເນາະ ກະບໍ່ຮູ້ວ່າຊິໄດ້ມີງານດີໆທຳບໍ່ເນາະ ຮຽນຈົບມາແລ້ວກະບໍ່ຮູ້ວ່າຊິເຮັດຫຍັງເນາະ ເພາະວ່າບ່າວຈິດກະມີຍາດໆເນາະ ຍາດໆຢູ່ທີ່ຝັ່ງລາວ ເພິ່ນຮຽນຈົບ ມ.7 ມາແລ້ວ ກະບໍ່ຮູ້ວ່າຊິໄປເຮັດຫຍັງເນາະ ຮຽນຈົບມາແລ້ວກະເຕະຝຸ່ນຢູ່ບ້ານຄືເກົ່າ ພີ່ນ້ອງເອີຍ. ອັນນີ້ກະບ່າວຈິດກະເຫັນຫຼາຍໆເຄສເນາະ ຮຽນຈົບອອກມາແລ້ວກະມາຂາຍຂອງຢູ່ບ້ານເນາະ ບໍ່ມີອີ່ຫຍັງເຮັດ ມາເຮັດໄຮ່ເຮັດນາຄືເກົ່າ. ກະບ່າວຈິດກະ ບ່າວຈິດຮຽນຈົບມາແລ້ວກະຊິມີອະນາຄົດບໍ່ເນາະ ບ່າວຈິດກະຄິດໄດ໋ ບ່າວຈິດກະຄິດເນາະ ຮຽນຈົບອອກມາແລ້ວຊິມີອະນາຄົດທີ່ດີບໍ່ ກະມີວຽກເຮັດງານທຳບໍ່ ບ່າວຈິດກະຄິດໄປຄິດມາກະຄິດຫຼາຍເຕີບເນາະ ແລ້ວກະເລືອກທີ່ຈະລາອອກມາເຮັດງານຢູ່ທີ່ຝັ່ງໄທດີກວ່າເນາະ. ເພາະວ່າຫຍັງເນາະ ຖ້າວ່າເຮົາຮຽນຈົບຢູ່ທີ່ຝັ່ງລາວແລ້ວໄປສະໝັກວຽກ ກະໄດ້ເງິນຢູ່ທີ່ລ້ານຕົ້ນໆເນາະ ລ້ານ 5 ລ້ານ 6 ນີ້ນະ ລ້ານ 5 ລ້ານ 6 ນີ້ນະ ກະປະມານ 1,000 2,000 ບາດເນາະ ສູ້ມາເຮັດງານຢູ່ທີ່ຝັ່ງໄທດີກວ່າເນາະ ພີ່ນ້ອງເອີຍ. ມາເຮັດງານຢູ່ຝັ່ງໄທນີ້ ເລີ່ມຕົ້ນເດືອນໜຶ່ງນີ້ຕ້ອງໄດ້ລະ 10,000 ບາດເນາະ. ອັນນີ້ກະຄືແບບໄດ້ເປັນສີ່ຫ້າເທົ່າຂອງການເຮັດງານຢູ່ທີ່ຝັ່ງລາວເນາະ. ຈະສັງເກດໄດ້ເລີຍເນາະວ່າ ໄວລຸ້ນໜຸ່ມສາວໃນຍຸກນີ້ສະໄໝນີ້ຈະ ມາເຮັດງານຢູ່ທີ່ຝັ່ງໄທຫຼາຍເນາະ. ຢູ່ບ້ານກໍມີແຕ່ ບ່າວຈິດເຫັນເນາະ ຢູ່ບ້ານຂອງບ່າວຈິດກໍມີແຕ່ຜູ້ເຖົ້າເນາະ ແລ້ວກໍມີແຕ່ເດັກນ້ອຍຢູ່ເຮືອນ. ໄວລຸ້ນໜຸ່ມສາວລຸ້ນຂອງບ່າວຈິດນີ້ກະມາເຮັດງານຢູ່ທີ່ຝັ່ງໄທເບິດແລ້ວເນາະ. ກໍເລືອກທີ່ຈະບໍ່ຮຽນຕໍ່ ກໍມີຫຼາຍຄົນເນາະ ພີ່ນ້ອງເອີຍ. ເພາະວ່າມາຝັ່ງໄທນີ້ ປະເທດໄທນີ້ເປັນປະເທດທີ່ເສລີ ແລະກະເປີດກວ້າງໃນຫຼາຍໆສິ່ງຫຼາຍໆຢ່າງເນາະ ມີລະບົບອອນລາຍທີ່ແບບດີເນາະ ພີ່ນ້ອງເອີຍ. ຖ້າວ່າເຮົາບໍ່ຮຽນຕໍ່ ເຮົາເລືອກທີ່ຈະມາເຮັດງານ ເຮົາກໍສາມາດທີ່ຈະຮຽນຢູ່ໃນຊ່ອງທາງອອນລາຍຂອງທາງຝັ່ງໄທໄດ້ເນາະ. ບໍ່ວ່າຈະເປັນ YouTube Google ອີ່ຫຍັງຕ່າງໆນີ້ເນາະ ຢູ່ທາງຝັ່ງໄທເຮົາກໍສາມາດທີ່ຈະເຮັດງານໄປນຳ ແລ້ວກະຮຽນໄປນຳໄດ້ເນາະ ຮຽນຮູ້ດ້ວຍຕົວເອງນີ້ແຫຼະເນາະ ພີ່ນ້ອງເອີຍ. ແລະຢູ່ທາງຝັ່ງໄທນີ້ເນາະ ເພິ່ນກໍຍັງມີລະບົບການຮຽນນອກລະບົບໃຫ້ເນາະ ກສນ ນັ້ນເອງ. ກໍມີ FC ເພິ່ນກໍໄດ້ແນະນຳບ່າວຈິດເຂົ້າມາຢູ່ເນາະ ວ່າເປັນຫຍັງບ່າວຈິດຄືບໍ່ຮຽນ ກສນ ເອົາເນາະ ເອົາວຸດໃບປະກາດ ມ.3 ນີ້ນະ ໄປຕໍ່ ກສນ ໄດ້ເນາະ ເພິ່ນກະບອກມາຈັ່ງຊີ້. ບ່າວຈິດກະຄືຢາກຮຽນຕໍ່ຢູ່ເດ້ເນາະ ແຕ່ວ່າເນື່ອງດ້ວຍບ່າວຈິດກະເລືອກງານຮ້ານອາຫານເນາະ ມັນກະບໍ່ຄ່ອຍມີວັນຢຸດໃຫ້ ນີ້ກະເລີຍແບບ ບ່າວຈິດກະເລີຍບໍ່ໄດ້ຮຽນເນາະ. ຕອນນີ້ບ່າວຈິດກະມີແຕ່ສຶກສາຮຽນຮູ້ດ້ວຍຕົວເອງຈາກໂທລະສັບ ຈາກລະບົບອອນລາຍຢູ່ທີ່ຝັ່ງໄທເນາະ ຈາກ YouTube ຈາກ Google ແດ່ເນາະ ກະຄ່ອຍໆສຶກສາໄປເນາະ ຮຽນຮູ້ດ້ວຍຕົວເອງ. ເພາະວ່າຢູ່ຝັ່ງໄທນີ້ ລະບົບອອນລາຍເນາະ ແລ້ວກະປະເທດໄທນີ້ກະເປີດກວ້າງຫຼາຍສິ່ງຫຼາຍຢ່າງເນາະ ພີ່ນ້ອງເອີຍ. ກະຈະເປັນປະມານນີ້ເນາະ ສາເຫດທີ່ບ່າວຈິດໄດ້ຕັດສິນໃຈເລືອກອອກມາເຮັດງານຢູ່ຝັ່ງໄທເນາະ ພີ່ນ້ອງເອີຍ ເລືອກທີ່ຈະລາອອກຈາກການຮຽນເນາະ ແລ້ວກະມາເຮັດງານຢູ່ທີ່ຝັ່ງໄທນັ້ນເອງເນາະ. ແລ້ວກະຈະມີປະມານນີ້ເນາະ ຂໍ້ແຕກຕ່າງລະຫວ່າງການຮຽນຢູ່ທີ່ຝັ່ງລາວ ແລະ ຝັ່ງໄທ ມັນກະມີຂໍ້ແຕກຕ່າງກັນຫຼາຍເນາະ. ເອົາ ກໍຈະມີປະມານນີ້ເນາະ ພີ່ນ້ອງ ສຳລັບຄລິບນີ້ເນາະ. ຖ້າວ່າຜິດພາດປະການໃດ ບ່າວຈິດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ພີ່ນ້ອງ. ຝາກເປັນກຳລັງໃຈ ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນເນາະ ກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ເອົາ ສຳລັບຄລິບວິດີໂອນີ້ ບ່າວຈິດກໍຄືຈະມີປະມານນີ້ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຝາກກົດໄລ ກົດແຊ ກົດຕິດຕາມເນາະ. ແລະ ທ້າຍທີ່ສຸດນີ້ແລ້ວ ບ່າວຈິດກະຊິໄດ້ຂໍເອີ່ຍຄຳວ່າ ສະບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.